ໝ່ອງນີ້ໝ່ອງໝາກຖອກໃຫຍ່ເດ້ນີ້ທຸກຄົນເອີຍ. ເລິກ ອັນນີ້ໝູຊຸມເດ້ນີ້ ໝູຊຸມນີ້. ໄມ້ໂຕນີ້ແຫຼະນີ້ທີ່ເຂົາໃຊ້ຫາມບັກ 100 ໂລເຮົາ. ແຕ່ຄາວຕະກີ້ນີ້ ຫຼືວ່າຕັ້ງແຕ່ຄົນຄາວໂບລານທຸກຄົນເອີຍ ເພິ່ນຊິໃຊ້ພືດອັນນີ້ນີ້ເປັນເຄື່ອງມືຫາປາ ຫຼືວ່າເປັນພືດທີ່ສາມາດຈັບປາໄດ້ທຸກຄົນເອີຍ. ນີ້ ເວລາເຮົາຫັກອອກນີ້ ມັນຊິເປັນຢາງແນວນີ້ທຸກຄົນ. ເອົາ ທັກທາຍສະບາຍດີຮອບເດິກທຸກຄົນ. ມື້ນີ້ກະກຽມຊິອອກໄປໄຕ່ຕາທຸກຄົນເອີຍ. ແລ້ວກະກ່ອນເຮົາຊິອອກໄປໄຕ່ຕານີ້ ຊິເຮັດກິນກ່ອນ ຊິມາຕົ້ມເຂົ້າກ່ອນທຸກຄົນເອີຍ. ແນວຢູ່ແນວກິນກະມີຢູ່ ໝູປ່າກະມີ ຊີ້ນອີເຫັນ ຊີ້ນໝິ່ນກະມີ ແຕ່ວ່າບໍ່ຢາກລະທຸກຄົນ ຊິຕົ້ມເຂົ້າກິນຊື່ໆ. ແນວໃສ່ເຮົາ ເຮົາກະຊິນີ້ແຫຼະ ເອົາເນື້ອມັນໆຂອງອີເຫັນນີ້ໃສ່ນຳໃຫ້ມັນແຊບ ໃຫ້ມັນກົມກ່ອມ ຊູວັດຖຸດິບ ຊູລົດຊາດ. ນີ້ ຊິເອົາຊຸມນີ້ໃສ່. ເຂົ້າກະເຂົ້າສານນີ້ແຫຼະ ເຂົ້າໜຽວນີ້ແຫຼະທຸກຄົນ ບໍ່ມີເຂົ້າຈ້າວ ບໍ່ໄດ້ຖືມາ. ຂະຫຼັງມັນຫຼືຫົວໃຈມັນເຮີ້ຍ? ຂະຫຼັງກັບຫົວໃຈ ຂະຫຼັງກັບຫົວໃຈ ກະກຳລັງເຄີຍແຫຼະທຸກຄົນ. ໝາກຂະຫຼັງ ໝາກຂະຫຼັງໝິ່ນກັບຫົວໃຈໝິ່ນ ນີ້ຕົ້ມໃສ່ເຂົ້າ. ປົກກະຕິກະໜ້າຊິເປັນກະດູກໝູປ່າທຸກຄົນ ກະດູກໝູປ່າ ຫຼືວ່າຊີ້ນເສດມັນຫຍັງຕ່າງໆນະ ແຕ່ວ່າມັນເປັນເນື້ອແຫ້ງແຫຼະ ມັນເລີຍບໍ່ຢາກປານໃດ ເຮົາກະເລີຍເອົາອັນນີ້ເຮັດແທນ. ທີ່ຈິງນີ້ ເວລາເຮົາໝານນີ້ ບໍ່ວ່າຊິເປັນໝູປ່າ ຫຼືວ່າອີ່ຫຍັງກະຕາມທຸກຄົນ ເຮົາສາມາດເຮັດແນວກິນແບບອື່ນໆອີກໄດ້ຫຼາຍ ຫຼາຍເມນູທຸກຄົນ ຢາກທອດ ຢາກແກງ ຢາກຜັດ ຢາກຈືດອີ່ຫຍັງຕ່າງໆ ຄົບ. ນີ້ ເອົາ ກະຖືວ່າໃຊ້ໂອກາດເຮັດກິນໃຫ້ພານທອງກິນເລີຍ. ພານທອງເພິ່ນບໍ່ຄ່ອຍສະບາຍປານໃດເດ້ທຸກຄົນເອີຍ. ແມງເຫຼື້ອມຄົບຫຼາຍເພິ່ນວ່າ ເຕັມເບິດໂຕ. ນ້ຳມັນຈຽວເຮົາກະເອົາແບບງ່າຍໆເລີຍ ນ້ຳມັນອີເຫັນນີ້ທຸກຄົນ ເອົານ້ຳມັນອີເຫັນເປັນນ້ຳມັນຈຽວ ແບບວ່າເອົາໄດ້ເບິດນະ ອີ່ຫຍັງກະໄດ້. ໂອ້ ເຕັມໝໍ້ເລີຍນີ້ທຸກຄົນເອີຍ ສາມຄົນກິນບໍ່ເບິດດອກ. ພານມອງກະໄປລະ ພານມອງກະໄດ້. ເອົາ ຍັງເຫຼືອແຕ່ບ່າວຮຽງ ພານທອງແທ້ ແລ້ວກະພານໃຫຍ່. ເອົາໃສ່ນຳກັນເລີຍ ນີ້. ໂຕ ຫອມທວນໆເລີຍນີ້ທຸກຄົນເອີຍ. ເປັນຕາກິນໄດ້ລະ ຄັກຢູ່. ໂອ້ ແຊບທຸກຄົນ ຫອມ ແລ້ວກະນົວ. ນີ້ ສູດນີ້ ສູດບໍ່ມີນ້ຳສົດເດີ ສູດນີ້ເດີ. ນີ້ ມັນແມ່ນສູດຮາກໝາບໍ່ເຮີ້ຍ? ສູດຮາກໝາ. ໂອ້ຍ ແລ້ວລະພານທອງ ມາ ມາເລີຍ ມາ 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 ຄັກເດ້ ກິນ ບາດນີ້ ກິນແລ້ວໄປຕໍ່. ເອົາ ມາ ມາ ມາທຸກຄົນ ຮອບເດິກ ຮອບເດິກ ເຂົ້າປຽກອີເຫັນ. ຄັກໄດ໋ ຫອມໆ ທຸກຄົນ. ສູດຕົ້ນຕຳລັບ. ກິນເຂົ້າປຽກຢູ່ກາງປ່າ. ຄັກບໍ່? ຄັກເນາະ. ໜ້າຕາກໍຄ້າຍຄືຮາກໝາຫັ້ນແຫຼະທຸກຄົນເອີຍ. ສູດຮາກໝາ ສູດຮາກໝາ. ໂອ້ ແຕ່ວ່າແຊບໄດ໋ທຸກຄົນ. ນີ້ແຫຼະ ລີ້ຕົ້ມກິນ ເວລາພັນມອງນີ້ນະ ກັບທີມງານ. ຢ້ານມັນບໍ່ຢາກເລີຍ ມັນຄືຮາກໝານີ້. ໝານບັກເວີເທື່ອໜ້າກ່ອນ ຈັ່ງຊິອັນນັ້ນ ຕົ້ມພະໂລ້ຂາໝູໃຫ້ສູ່ທີມງານກິນ ຈັ່ງຊິແຊບ. ຖືເຂົ້າເຈົ້າມາແຕ່ບ້ານບາດນີ້. ໄປ ໄດ້ເວລາແລ້ວບາດນີ້ທຸກຄົນເອີຍ ອອກໄຕ່ຕາ ຈັບຄູ່ກັບພານໃຫຍ່ມື້ນີ້ທຸກຄົນ. ຄືມິດເລີຍເນາະ. ເອົາຕົວດຽວບໍ່ຈັກ ທາງໜ້ານີ້. ມັນກິນນານນະບໍ່ຈັກ. ນານຫັ້ນໃດ. ຕອນນີ້ເວລາ 3 ໂມງ ຊິເຂົ້າ 4 ໂມງນະທຸກຄົນເອີຍ. ກຳລັງພໍ້ໝູຖອກຕົວດຽວນະ. ມັນກິນໝາກກະບົກທຸກຄົນ ມັນຄົບໝາກກະບົກ. ໄດ້ຍິນຕັ້ງແຕ່ສອງສາມບາດເທົ່ານັ້ນທຸກຄົນເອີຍ. ມັນຄົບໝາກບົກນະ ແລ້ວມັນກໍອອກທຸກຄົນ. ທີ່ຈິງນີ້ມັນກິນກ່ອນໜ້ານີ້ອີກນະ. ມັນໜ້າຊິກິນເຫິງເລີຍທຸກຄົນເອີຍ. ພໍດີເຮົາມາຊ້າເກີນໄປນະ. ໄດ້ຍິນຕັ້ງແຕ່ມັນຄົບສອງສາມບາດ ແລ້ວມັນອອກ. ບາດນີ້ທຸກຄົນ ມັນອອກກ່ອນ. ພານໃຫຍ່ເພິ່ນເຂົ້າຍິງທຸກຄົນເອີຍ. ແຕ່ວ່າມັນອອກກ່ອນ ເຫັນຕັ້ງແຕ່ຮອຍມັນກິນທຸກຄົນ. ຮະ ເປັນຈັ່ງໃດກະຊິເລາະໄປເລື້ອຍໆທຸກຄົນ. ເລາະຈົນແຈ້ງພຸ້ນແຫຼະ. ໄປ. ເອົາ ພັກຜ່ອນຢູ່ນີ້ກ່ອນທຸກຄົນ. ຍ່າງຫຼາຍກະເມື່ອຍ. ອອກມານີ້ໄກເຕີບເລີຍທຸກຄົນ. ຍ່າງໂຄ້ງມາພີ້ໄດ໋. ຍ່າງໂຄ້ງມາດ່ານແຕ້ພີ້ ດ່ານຖ້ຳຄາພີ້ທຸກຄົນ. ນີ້ ມາຮອດດ່ານຖ້ຳແຕ້ມພີ້. ຕົວໜັງສືຢູ່ນີ້. ມາພັກຢູ່ນີ້ກ່ອນທຸກຄົນເອີຍ. ເມື່ອຍ. ແຕ່ຍ່າງມານີ້ກະຫຼາຍຊົ່ວໂມງທຸກຄົນ ກະພໍ້ແຕ່ໝູຕົວດຽວຫັ້ນແຫຼະ. ມີແຕ່ວ່າເຮົາຊິລໍຖ້າມັນແຈ້ງບາດນີ້ທຸກຄົນ. ລໍຖ້າມັນແຈ້ງຈັ່ງຊິລັດເສົາຂຶ້ນໄປຢາມກັບດັກເຮົາເລີຍ ຢາມແຫ້ວເຮົາເລີຍ ຢູ່ເທິງຫຼັງພູ. ມັນເຫັນເຮົາ. ໂອ້ຍ ບໍ່ໄປບໍ່? ອອກແຕ່ຖ້ຳນີ້ບໍ່? ໂຕຊິນອນຢູ່ຫັ້ນບໍ່? ໂອເຄ ບັດນີ້ທຸກຄົນ ໄປຢາມກັບດັກເຮົາຕໍ່. ຕື່ນມາຍາມເຊົ້າ ມື້ນີ້ອາກາດປ່ຽນທຸກຄົນເອີຍ ອາກາດຢາກປ່ຽນນະ ຈັກໜ່ອຍຢາກຊິໜາວໆ ມີນ້ຳໝອກລົງຢູ່ແຖວດ່ານ. ໂອ້ ມີທີມງານຢູ່ຫັ້ນນະທຸກຄົນ. ໂອ້ ເອົາຮຽງແນມເບິ່ງນີ້ ຊິຢູ່ປະມານຢູ່ສີ່ຫ້າຄົນ. ໂອ້ ເພິ່ນກະນອນຢູ່ພຸ້ນ ຈັກເພິ່ນມາອີ່ຫຍັງ. ສຽງປາກຍົວໆ ນີ້ທຸກຄົນ. ທຸກຄົນ ເໝັນກິ່ນເນົ່ານະ ຈັກເໝັນເນົ່າອີ່ຫຍັງ ຈັກມີຊາກສັດຕາຍບໍ່ຈັກ. ຢູ່ໃນນີ້ບໍ່? ໝູຕາຍບໍ່ຈັກເອີຍ. ເຂົ້າເບິ່ງຫັ້ນ ມັນ ນີ້ໆ ມັນອອກມາແຕ່ນີ້. ນີ້ເດ. ໂອ້ ງົວ ງົວບໍ່ແນວ. ງົວ ເດ້ຕີນງົວ. ທຸກຄົນເອີຍ ນີ້ຊາກງົວຕາຍ ເນົ່າໄປເລີຍ. ໂອ້ຍ ໂອ້ຍ ຄິດວ່າແມ່ນໝູ. ແມ່ນໆ ໄປລະ ມິນ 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 ມາ. ອອກດ່າງໆເນາະ. ຮະ? ຢາກອອກດ່າງໆແດງໆເນາະ. ສາເຫດທີ່ມັນຕາຍນີ້ ບ່າວຮຽງຄິດວ່າ ມັນໜ້າຊິຖືກກະບັງຂອງນາຍພານທຸກຄົນເອີຍ. ນາຍພານນີ້ອາດຊິເຂົ້າໃຈຜິດວ່າແມ່ນສັດປ່ານີ້ແຫຼະ ແລ້ວພໍດີມັນມາຢູ່ກັບຕົ້ນໝາກບົກນີ້ເລີຍທຸກຄົນ. ມາຢູ່ຕົ້ນໝາກບົກນີ້ ສົງໄສເພິ່ນຄິດວ່າແມ່ນໝູ ເພາະວ່າໃນຕົ້ນໝາກບົກນີ້ມີຕັ້ງແຕ່ຮອຍໝູນີ້ ມັນຄົບໝາກບົກ. ແຕ່ວ່າເຮົາມານີ້ ເຮົາມາທັນຕອນນີ້ນີ້ ມັນເນົ່າແລ້ວທຸກຄົນ. ນີ້ ກະບ່າວຮຽງກະເອົາຄລິບວິດີໂອນີ້ເປັນຄລິບທີ່ຢັ້ງຢືນເລີຍວ່າ ບໍ່ແມ່ນເຮົາແນ່ນອນທຸກຄົນ. ນີ້ ມັນເນົ່າຮຽບຮ້ອຍແລ້ວນະ. ນີ້ ໝູມັນມາຄົບໝາກບົກນີ້ ຢູ່ໝ່ອງນີ້ເລີຍນີ້ທຸກຄົນ. ໂຕກະບໍ່ນ້ອຍບໍ່ໃຫຍ່ເນາະ ພໍດີ ພໍດີ ພໍດີສ່ຳກັນກັບບັກທອກໂລດນະ. ແມ່ນ ໂຕມັນນະ ໂຕບໍ່ນ້ອຍບໍ່ໃຫຍ່. ອຸ້ຍ ແມ່ ອີ່ພໍ່ອີ່ແມ່ມັນມາດຸດໝ່ອງນີ້. ໂອ້ຍ ໝ່ອງນີ້ໝ່ອງໝາກທອກໃຫຍ່ເດ້ນີ້ທຸກຄົນເອີຍ. ເລິກ ອັນນີ້ໝູຊຸມເດ້ນີ້ ໝູຊຸມນີ້. ມັນຕິຜູ້ ມັນມາດຸດໝ່ອງເກົ່າ ໝ່ອງນີ້ມັນມີອັນນັ້ນ ຫົວເຜືອກຫົວມັນນີ້. ພິລຶກເລີຍທຸກຄົນ. ຢູ່ໂຊນນີ້ກັບດັກເຮົາຢູ່ໂຊນນີ້ທຸກຄົນ. ຈັກມັນຊິໄປຍ່າງຜ່ານຫຼືບໍ່ນະ ຕ້ອງລຸ້ນນຳກັນທຸກຄົນ. ມັນເຮັດແຕກຖີບເລີຍ. ຂຶ້ນມານີ້ນີ້ ບ່າວຮຽງຄິດວ່າໄມ້ໂຕນີ້ແຫຼະນີ້ ທີ່ເຂົາໃຊ້ຫາມບັກ 100 ໂລເຮົານີ້ ເພາະວ່າທາງນີ້ເປັນທາງລົງທຸກຄົນ ແລ້ວກະບ່ອນທີ່ມັນຖືກບັກ 100 ໂລຢູ່ນີ້ໃກ້ໆນີ້. ເບິ່ງໄມ້ນີ້ ຄວາມໃຫຍ່ເຂົາເອົາຫາມນະ ນີ້ ຍາວປະມານ 3 ແມັດທຸກຄົນ. ນີ້ເຂົາໃຊ້ຫາມບັກ 100 ໂລ. ໄມ້ເກຣດດີຊ້ຳ. ທຳງານແລ້ວບໍ່ຈັກ. ໂອ້ຍ ຍັງຄືເກົ່າ. ຍັງ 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 ຍັງ. ເອົ້າ ຄິດວ່າມັນຊິຖືກ ມັນຢູ່ໃກ້ກັນທຸກຄົນເອີຍ. ໄປຢາມຫຼັງອື່ນ. ບໍ່ຖືກ ໝ່ອງມັນນອນ. ມື້ຄືນນີ້ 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 ໜຶ່ງ ສອງ ສາມ ສີ່ ບ່ອນພານໃຫຍ່. ໝ່ອງມັນນອນທຸກຄົນ ມັນເປັນໝ່ອງເປັນໝ່ອງເລີຍ. ຮອຍນ້ອຍຮອຍໃຫຍ່ມີເບິດ. ນີ້ ຮອຍນີ້ ນີ້ ມັນຕື່ນເບິດເດ້ເວີຍ ຕື່ນເບິດຊຸໂຕເດ້ເວີຍ. ຮະ ໝູມັນຢຽບກັບດັກເຮົາບໍ່ຈັກ. ນີ້ກັບດັກເຮົາຢູ່ລຸ່ມທຸກຄົນ. ມັນຖືກແລ້ວບໍ່ຈັກທຸກຄົນ ຮອຍມັນຕື່ນນະ ກັບດັກມາໃສ່ລຸ່ມທຸກຄົນ ມັນຂຶ້ນມານອນຢູ່ນີ້ຊື່ກັບດັກນີ້ ຮອຍກໍບໍ່ເຫັນເດ້ລະ ບໍ່ເຫັນຮອຍຊ້ຳນະ ບໍ່ຖືກ ນີ້ຍັງຄືເກົ່າຊ້ຳ ໂອ້ຍ ນີ້ໄດ້ວະ ນີ້ມັນນອນຢູ່ເທິງນີ້ທຸກຄົນ ກໍຮອຍມັນຕື່ນ ສົງໄສແຕກລົງພຸ້ນເລີຍ ມັນບໍ່ມາທາງກັບດັກ ໂອ້ຍ ກັບດັກຍັງບໍ່ທົ່ວທຸກຄົນເອີຍ ມື້ໜ້າກ່ອນຈັ່ງຊິເອົາມາໃສ່ເພີ່ມອີກນະ ມັນຍັງເລັດລອດໄປໄດ້ຢູ່. ຖືກແລ້ວບໍ່? ໂອ້ຍ ຍັງຄືເກົ່າ ມາຢາມບໍ່ໄດ້ກໍບໍ່ຖືກ ບໍ່ຖືກ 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 ໄປ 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 ຍັງແຫ້ວຄັນດີດເຮົາບັດນີ້ທຸກຄົນ ແຫ້ວຄັນດີດນີ້ບໍ່ຮຽງຊິເລາະເບິ່ງຫ່າງໆທຸກຄົນເອີຍ ເລາະເບິ່ງແບບຫ່າງໆນະ ເຮົາຊິບໍ່ເຂົ້າໄປໃກ້ມັນທຸກຄົນ ຖ້າວ່າມັນຖືກກະໜ້າຊິຮູ້ຢູ່ດອກ. ຍັງເບິດ ຍັງບໍ່ທັນຖືກເດ້ທຸກຄົນເອີຍ ນຳມື້ນີ້ ເອົາ ກໍຖືວ່າແຫ້ວເຮົານີ້ຍັງບໍ່ທັນທຳງານທຸກຄົນເອີຍ ຍັງບໍ່ທັນຖືກນະ ມີແຕ່ວ່າພຸ້ນແຫຼະ ຮອບໜ້າພຸ້ນແຫຼະທຸກຄົນເອີຍ ຈັ່ງຊິຂຶ້ນມາຢາມໃໝ່. ໄປ ກັບລົງມາທັບເຮົາບັດນີ້. ໂອ້ ທຸກຄົນເອີຍ ບ່າວຮຽງມາພໍ້ກັບອີກພືດຊະນິດໜຶ່ງນະ ທີ່ມີຄຸນປະໂຫຍດ ແລະກະມີໂທດໄປພ້ອມໆກັນທຸກຄົນເອີຍ. ດຽວບ່າວຮຽງຊິພາທຸກຄົນມາທຳຄວາມຮູ້ຈັກກັບພືດຊະນິດນີ້ທຸກຄົນ. ນີ້ ມີເຕັມໄປເບິດເລີຍນີ້ທຸກຄົນເອີຍ ມີທົ່ວໄປເບິດເລີຍນະ. ນີ້ແມ່ນເບິດແລ້ວນີ້ ນີ້ ຢູ່ນີ້ກໍມີນີ້ທຸກຄົນ ນີ້ ມັນເກີດຂຶ້ນຢູ່ຂ້າງທາງເລີຍນີ້ທຸກຄົນເອີຍ. ພຸ້ນ ມີຫຼາຍ ຢູ່ທາງໃນພຸ້ນກໍມີນີ້ທຸກຄົນເອີຍ. ນີ້ ພືດຊະນິດນີ້ນີ້ເຂົາເອີ້ນວ່າ ກົກເຂັກເດີທຸກຄົນເອີຍ ຊື່ມັນກົກເຂັກນະ. ບ່າວຮຽງກໍບໍ່ຮູ້ວ່າແຕ່ລະພາກພື້ນ ຫຼືວ່າແຕ່ລະບ້ານແຕ່ລະເມືອງນີ້ ເຂົາເອີ້ນຊື່ມັນແນວໃດ ຫຼືອາດຈະບໍ່ຮູ້ເລີຍທຸກຄົນເອີຍ. ນີ້ ມີພຽງໜ້ອຍຄົນນະທີ່ຈະຮູ້ພືດຊະນິດນີ້ທຸກຄົນເອີຍ. ນີ້ ອັນນີ້ພືດຊະນິດນີ້ນີ້ ມັນເປັນພືດດັ້ງເດີມທຸກຄົນເອີຍ. ພືດດັ້ງເດີມກໍຄື ພືດຕັ້ງແຕ່ຄາວໂບລານທຸກຄົນເອີຍ ໂບລານນະ ຫຼືວ່າຕັ້ງແຕ່ຄົນຍຸກກ່ອນທີ່ເພິ່ນໃຊ້. ເປັນຫຍັງເພິ່ນຈຶ່ງເອີ້ນວ່າພືດຊະນິດນີ້ນີ້ເປັນພືດໂບລານ ຫຼືວ່າເປັນພືດແຕ່ກີ້ທຸກຄົນເອີຍ? ແຕ່ຄາວແຕ່ກີ້ນີ້ ຫຼືວ່າຕັ້ງແຕ່ຄົນຄາວໂບລານທຸກຄົນເອີຍ ເພິ່ນຊິໃຊ້ພືດອັນນີ້ນີ້ ຫຼືວ່າໃຊ້ກົກເຂັກນີ້ທຸກຄົນ ເປັນເຄື່ອງມືຫາປາທຸກຄົນ ເປັນເຄື່ອງມືຫາປາ ຫຼືວ່າເປັນພືດທີ່ສາມາດຈັບປາໄດ້ທຸກຄົນເອີຍ. ກໍຄືພືດຊະນິດນີ້ນີ້ ມັນຊິມີລັກສະນະເປັນໃບກ້ຽງທຸກຄົນ ເປັນໃບກ້ຽງ ແລ້ວກະຢູ່ໃນພາຍລຳຕົ້ນຂອງມັນນີ້ຊິເປັນ ມີນ້ຳຫຼໍ່ລ້ຽງເປັນສີຂາວໆຂຸ່ນໆທຸກຄົນເອີຍ ເປັນຢາງ ເປັນຢາງ. ແລະບ່າວຮຽງຊິມາຫັກໃຫ້ທຸກຄົນໄດ້ເບິ່ງນະ ໃຫ້ທຸກຄົນສັງເກດເບິ່ງຈາກລຳຕົ້ນມັນ ຢາງຈາກລຳຕົ້ນມັນທີ່ ນີ້ ເວລາເຮົາຫັກອອກນີ້ ມັນຊິເປັນຢາງແນວນີ້ທຸກຄົນ ນີ້ ນີ້ມັນຊິເປັນຢາງຍ້ອຍແນວນີ້ເລີຍນະ ນີ້ທຸກຄົນ ນີ້ ອັນນີ້ຄືຢາງຂອງມັນ ນີ້ ຢາງຂອງມັນທີ່ມັນຍ້ອຍອອກ ທີ່ມັນມີຢູ່ໃນລຳຕົ້ນນີ້ທຸກຄົນນີ້. ຄົນແຕ່ຄາວແຕ່ກີ້ນີ້ ເພິ່ນຊິໃຊ້ຢາງຂອງມັນນີ້ ເປັນເຄື່ອງມືຫາປາ ຫຼືວ່າເປັນແນວຈັບປາທຸກຄົນເອີຍ. ແລະເພິ່ນຊິໃຊ້ຕົ້ນອັນນີ້ນີ້ເປັນຈຳນວນຫຼາຍ ຫຼືວ່າເປັນບາງສ່ວນທຸກຄົນ ເອົາໄປແລ້ວກະໄປຫັກ ຫຼືວ່າໄປຝົນລົງນ້ຳທຸກຄົນ ໄປຝົນລົງນ້ຳ ຫຼືວ່າໄປທຸບໆໆໆລົງນ້ຳ ແລະຢາງໂຕນີ້ນີ້ ມັນຊິໄປທຳການລົບກວນປານະ ໃຫ້ປາມີອາການເກີດເບື່ອເມົາ ແລະເຮັດໃຫ້ປານັ້ນລອຍຂຶ້ນມາຢູ່ເທິງໜ້ານ້ຳທຸກຄົນ ລອຍຂຶ້ນມາຢູ່ເທິງໜ້ານ້ຳ ເພື່ອມາຫາຍໃຈຮັບເອົາອາກາດ ເພາະວ່າຢູ່ໃນນ້ຳນີ້ ມັນມີຢາງໂຕນີ້ທີ່ເປັນພິດ ຫຼືວ່າເປັນສິ່ງທີ່ເຮັດໃຫ້ປານັ້ນເກີດເບື່ອເມົານັ້ນເອງທຸກຄົນ. ແລະຫຼັງຈາກນັ້ນກະຄົນເຮົານີ້ກະທຳການຈັບເອົາປາ ຫຼືວ່າຕັກເອົາປານັ້ນທຸກຄົນເອີຍ. ແລະກະໂທດຂອງມັນທຸກຄົນ ໂທດຂອງມັນນີ້ຊິມີຢູ່ສອງຢ່າງເດີທຸກຄົນ. ໂທດຂອງມັນນີ້ກໍຄື ຫ້າມໃຫ້ຄົນເຮົາເອງນີ້ ກິນ ຫຼື ຮັບປະທານທຸກຄົນເອີຍ. ຖ້າວ່າບຸກຄົນໃດທີ່ກິນຢາງຂອງມັນເຂົ້າໄປ ຫຼືວ່າຮັບປະທານຢາງຂອງມັນເຂົ້າໄປນີ້ ຊິມີອາການເບື່ອເມົາເຊັ່ນດຽວກັນກັບປາ ຫຼືວ່າເກີດອາການທ້ອງລ່ວງ ຫຼື ວິງວຽນ ແລະກະເປັນຂີ້ເປັນຮາກທຸກຄົນເອີຍ. ຂໍ້ຫ້າມທີສອງນີ້ກໍຄື ຫ້າມໃຫ້ຢາງມັນເຂົ້າຕາທຸກຄົນ. ຫ້າມໃຫ້ຢາງມັນເຂົ້າຕາເດັດຂາດ. ຖ້າວ່າຢາງມັນເຂົ້າຕານີ້ ມັນອາດເຮັດໃຫ້ຕາຂອງເຮົານີ້ບອດພາຍໃນ 5 ນາທີ ຫຼືວ່າ 10 ນາທີໄດ້ທຸກຄົນເອີຍ. ນີ້ ແຕ່ຖ້າວ່າໃນເມື່ອເຮົາກິນໄປແລ້ວທຸກຄົນ ບ່າວຮຽງຊິຂໍເລົ່າຄືນອີກໜ້ອຍໜຶ່ງ. ຖ້າວ່າເຮົາກິນໄປແລ້ວນີ້ ຊິມີອາການເປັນເບື່ອເປັນເມົາ ຫຼືວ່າທ້ອງເສຍ ເກີດອາການອາຈຽນ ຫຼືອີ່ຫຍັງຕ່າງໆ ແຕ່ວ່າບໍ່ເຖິງຕາຍເດີທຸກຄົນ ແຕ່ວ່າບໍ່ເຖິງຕາຍນະ ກໍຊິເປັນອາການເບື່ອເມົາເຊັ່ນດຽວກັນກັບປານັ້ນແຫຼະທຸກຄົນ. ອັນນີ້ຄືກົກເຂັກທຸກຄົນ ກົກເຂັກນີ້ ມັນມັກເກີດຢູ່ຕາມປ່າທີ່ຕຶບໜາ ແລ້ວກະເປັນດົງທີ່ມີຄວາມຊຸ່ມຊື່ນຕະຫຼອດເວລາເລີຍນີ້ທຸກຄົນເອີຍ. ນີ້ໃບມັນຊິເປັນລັກສະນະແບບນີ້ ເປັນກ້ຽງໆແບບນີ້ທຸກຄົນ ແລ້ວກະພື້ນມັນຊິເປັນແບບນີ້ ນີ້ ອັນນີ້ຄືກົກເຂັກນະ. ພືດແຕ່ຄາວໂບລານ ຫຼືວ່າແຕ່ຄາວແຕ່ກີ້ທີ່ເພິ່ນໃຊ້ຫາປາທຸກຄົນ ຫຼືວ່າເພິ່ນໃຊ້ຈັບປາ ແລ້ວກະຍັງມີພືດອີກຫຼາຍໆຊະນິດຢູ່ໃນປ່າທຸກຄົນ ທີ່ມັນມີຄຸນປະໂຫຍດ ແລ້ວກະມີໂທດເຊັ່ນດຽວກັນນະ. ແລ້ວກະພືດທີ່ເພິ່ນໃຊ້ຈັບປານີ້ ບໍ່ວ່າຊິມີແຕ່ພືດແບບນີ້ຢ່າງດຽວ ຍັງມີຫຼາຍຢ່າງທຸກຄົນ ທີ່ບ່າວຮຽງຍັງບໍ່ທັນໄດ້ແນະນຳໃຫ້ທຸກຄົນໄດ້ເບິ່ງໄດ້ຟັງນະ. ມີແຕ່ວ່າບ່າວຮຽງມາທ່ຽວໜ້າກ່ອນ ຫຼືວ່າບ່າວຮຽງໄປເຈີໄປເຫັນ ບ່າວຮຽງຈັ່ງຊິມາອະທິບາຍ ຫຼືວ່າມາແນະນຳກ່ຽວກັບພືດຊະນິດນີ້ໃຫ້ທຸກຄົນໄດ້ເບິ່ງອີກນະ. ແລ້ວກະສຸດທ້າຍນີ້ ບ່າວຮຽງກະຊິຂໍເຕືອນທຸກຄົນ ຖ້າວ່າບໍ່ຈຳເປັນ ຫຼືວ່າບໍ່ຕ້ອງການໃຊ້ມັນນີ້ ຢ່າໄປແຕະຕ້ອງມັນເດັດຂາດທຸກຄົນ ຢ່າໄປແຕະຕ້ອງມັນເດັດຂາດນະ. ໂອເຄ ໄດ້ເວລາກັບແລ້ວບາດນີ້ທຸກຄົນເອີຍ ທີມງານເຮົາຄືຊິຖ້າແລ້ວ. ຄົມແຝກ ໄດ້ຫຍັງກິນຟານກຸ້ງ? ອັນເດ້ ຮະ? ປົ່ນກະຮອກ ປົ່ນກະຮອກ. ວ້າວ ເອົາ ແຕ່ບໍ່ຟານກຸ້ງມື້ກ່ອນ ກະຮອກແຕ່ມື້ກ່ອນພຸ້ນແຫຼະ. ໂອ້ຍເນາະ ມື້ນີ້ທີມງານເຮົາບໍ່ທັນໝານອີ່ຫຍັງມື້ນີ້ ອີ່ຫຍັງ ຍັງແຕ່ບໍ່ຟານກຸ້ງ ບໍ່ມີຄ້ອນໃສ່ຫົວນະ ຕົວະໃຫ້ລາວຫາຟືນ. ໂອ້ ຕົວະໃຫ້ຟານກຸ້ງຫາຟືນ. ເຫັນບໍ່ກ້ອງ ຈະໄດ້ຟານໂກ້ໄປນັ່ງຫ້າງເມື່ອຄືນນີ້. ໂອ້ ມິດຟານເອີຍ ບໍ່ເຂົ້າເນາະ ບໍ່ເຂົ້າ. ໂອ້ ຝົນບໍ່ໄດ້ຕົກຕິ? ບໍ່ ມີແຕ່ນ້ຳໝອກ. ແຈ້ງບໍ່ເຈົ້າມາ? ແຈ້ງ. ໂອ້ ລົງແຕ່ ຄັກໆ ຕົ້ນໃດຈະໄປນັ່ງ? ຕົ້ນໝ່ອງພານທອງທັບ ແມ່ນ ບັກເວີບໍ່? ຢູ່ແຄມຮ່ອງບ່ອນພານທອງທັບ. ໃນກົກນັ້ນເດ້ ກົກໄມ້. ມື້ໜ້າມັນຊິເຂົ້າ ມື້ໜ້າ. ມັນມິດແຮງອີ່ຫຼີມື້ຄືນນີ້. ງຽບ ບໍ່ມີລະຫັດພໍດີເລີຍ. ບໍ່ເປັນຫຍັງ. ອາຫານເຊົ້າເຮົາມື້ນີ້ກໍຄືຊິໄດ້ກິນລາບກະຮອກນີ້ແຫຼະ. ໃໝ່ເລີຍເນາະ. ລາບໂຕໜຶ່ງ ປີ້ງກິນໂຕໜຶ່ງ ທຸກຄົນເອີຍ ກະຮອກໄດ້ສີ່ໂຕ. ມາພານມອງນີ້ແຫຼະ ໄປ ອາຫານດີທີ່ສຸດ. ອັນນີ້ກໍໂພນໝິ່ນທຸກຄົນ ນີ້ໂພນໝິ່ນນີ້ ມັນບໍ່ໄດ້ຖິ້ມໄດ໋ ຊິເອົາເມືອທຸກຄົນ ເພາະວ່າມັນເປັນຢາໄດ໋ນີ້ ໂພນໝິ່ນນີ້. ສາເຫດທີ່ໂພນໝິ່ນມັນເປັນຢານີ້ກໍຄື ໝິ່ນນີ້ມັນມັກກິນຂອງທີ່ເປັນຢາທຸກຄົນເອີຍ ຮາກໄມ້ບໍ່ ຫຼືວ່າເປັນຫົວເຜືອກຫົວມັນອີ່ຫຍັງຕ່າງໆນະ ທີ່ມັນເປັນຢາ. ເຂົາວ່າ 3000 ຮາກ ເຂົາວ່າມັນມັກກິນນະ. ແລ້ວບາດນີ້ເຂົາກໍເລີຍເກັບໄວ້ ເອົາໄປບອງເຫຼົ້າບໍ່ ຫຼືວ່າເອົາໄປປຸງເປັນຢາອີ່ຫຍັງຕ່າງໆນະ ຮັກສາໂລກທຸກຄົນ. ຂອງຢູ່ຂອງກິນເຮົາທີ່ໄດ້ຈາກປ່ານີ້ ຄືຊິໄດ້ແຕ່ຊ່ຳນີ້ນີ້ແຫຼະທຸກຄົນເອີຍ. ຢ່າງແຫ້ງເບິດເລີຍ ເຫຼືອຈາກປັນກັນກັບທີມງານພານປ່າ. ແລ້ວລະບໍ່ນີ້? ຮຽບຮ້ອຍໄດ໋. ໂອ້ໂຫ ແຍກນ້ຳແຍກຕອນ. ໂອ້ ລາບກະຮອກນີ້. ຜູ້ມັກສົດນ້ຳກໍສົດ. ເອົາ ມາເດີທຸກຄົນເອີຍ ກິນເຂົ້າເຊົ້ານຳກັນ ລາບກະຮອກທຸກຄົນ. ເອົາ ມາ ມາ ມາ. ທັບຄຽດເອົາໄປຈັກ. ມາ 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 ທ່ານແມ່ທັບ. ໂອ້ຍ ນີ້. ໂອ້ຍ ລາບກະຮອກທຸກຄົນເອີຍ ລາບກະຮອກນີ້. ມາ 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 ພັນທອງ. ເອົາ ເອົາ ມາ ມາ ເອົາ. ໄດ້ແລ້ວພັນກຸ້ງ. ບໍ່. ເອົາ ປັ້ນເຂົ້ານີ້ກໍ ເຂົ້າໄຟວ່າຄືອ່ອນແທ້ເນາະ. ເຄື່ອງເກັບຂອງ ແລ້ວກໍເບິ່ງທຸກຢ່າງທີ່ມາປັ້ນ. ທີມງານພານປ່າມາໄດ໋ ຈັ່ງໄດ້ກິນກະຮອກ. ທີມງານເຮົາມີໄຟຍິງ. ທີມງານເຮົາເຂົາບໍ່ ບໍ່ເສຍ ຢາກ ຫາກແຕ່ບໍ່ຍິງ. ພັນທອງແທ້ເດ້ບ້ານ ສະນັ້ນເບິດທີມງານລົງມາເບິດ ຕຳບັກປອດຕຳບາດ ໄປກະຫຼຸດໄປຫຼຸດ. ນ້ຳຕົ້ມມັນນີ້ກໍຂົມອຳລຳເນາະເວີຍເນາະ. ແດດ ກິນເຂົ້າຮັບແສງແດດຍາມເຊົ້ານີ້ກໍຄັກເບິດເທົ່ານັ້ນເລີຍ. ເອີ ເດີ. ເອົາ ເຮົາຂໍຕົວກິນເຂົ້າກ່ອນບັດນີ້ທຸກຄົນເອີຍ. ມື້ນີ້ທີມງານເຮົາທັງເບິດນີ້ ຍັງບໍ່ທັນໄດ້ໝານອີ່ຫຍັງ. ຕິດຕາມເບິ່ງ EP ຕໍ່ໄປພຸ້ນແຫຼະທຸກຄົນ. ກິນອາຫານເດີມໆ. ເສັດ.